ພີ່ນ້ອງເອີຍເນາະ. ເອົາ ເປີດພາບມາກະມານັ່ງຢູ່ເຮືອນເນາະ. ບ່າວນົງກະເຂົ້າໄປເບິ່ງ ໂອ້ ພີ່ນ້ອງເອີຍເນາະ ເຂົ້າໄປເບິ່ງໃນ ບໍ່ແມ່ນໃນຄລິບນັ້ນແຫຼະເນາະ ມັນກະເດ້ງຫັ້ນນະ ເພາະທີມງານສາຍບຸນມັນກະຊິເດ້ງໝົດດອກພີ່ນ້ອງເນາະ. ບ່າວນົງເຫັນແນວນັ້ນແລ້ວພີ່ນ້ອງເນາະ ກະ ໂອ້ ຈັກຊິວ່າພີ່ນ້ອງເນາະ. ຄືຄລິບທີ່ສາວບຸນເພິ່ນພີ່ນ້ອງເນາະ ແລ້ວກະທີ່ບ່າວຕຽງອອກມາວ່າຫັ້ນແຫຼະພີ່ນ້ອງເອີຍເນາະ ເລື່ອງບ້ານນີ້ແຫຼະ FC ກໍໜ້າຈະຮູ້ຢູ່ດອກເນາະ. ຕອນນີ້ເປັນກະແສດຣາມາແຮງພີ່ນ້ອງເນາະ. ບ່າວນົງກະເຫັນແລ້ວກະ ໂອ້ ຫົດຫູ່ພີ່ນ້ອງເນາະ. ສົງສານທາງຜູ້ໃຫຍ່ເພິ່ນແດ່ພີ່ນ້ອງເນາະ ທີ່ຊົດຊ່ອຍຫັ້ນແຫຼະ ກະສົງສານທາງທີມງານສາຍບຸນເພິ່ນພີ່ນ້ອງເນາະ ທີ່ຕັ້ງໃຈເຮັດຢ່າງເຕັມທີ່ພີ່ນ້ອງເນາະ. ເອົ້າ ກ່ອນອື່ນໝົດກະບ່າວນົງກະກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ບ່າວນົງກະບໍ່ຢາກມາເວົ້າມາວ່າດອກພີ່ນ້ອງເນາະ ແຕ່ວ່າມັນກະເຫັນແລ້ວກະອົດໃຈບໍ່ໄຫວພີ່ນ້ອງເນາະ. ກະທັງທີ່ເຮົາຊ່ອຍນະເນາະ ຄືບ່າວນົງວ່າແຫຼະ ການເປັນສາຍບຸນພີ່ນ້ອງເນາະ ການເປັນທີ່ເປັນສະພານບຸນ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເນາະ. ແລ້ວກະບໍ່ມີໃຜຊິເຮັດໄດ້ງ່າຍເດ້ພີ່ນ້ອງເນາະ ແບບເຮັດເອົາແທ້ເອົາຈິງເອົາຈັງພີ່ນ້ອງເນາະ. ບາງຄົນກະເຮັດເພື່ອເລື່ອງສາຍບຸນ ບາງຄົນກະເຮັດເພື່ອຢາກມີລາຍໄດ້ພີ່ນ້ອງເນາະ ຢາກມີຊື່ສຽງກະມີພີ່ນ້ອງເນາະ. ແຕ່ບາງຄົນ ຄືບ່າວນົງກໍບໍ່ໄດ້ຍ້ອງບ່າວນົງດອກເນາະ ບໍ່ໄດ້ຍ້ອງບ່າວຕຽງ ກໍບໍ່ໄດ້ຫຍັງ ທີມງານທີ່ເພິ່ນເຮັດໃນຕອນນີ້ດອກເນາະ. ແຕ່ເຮົາເບິ່ງໃນການກະທຳ ຄືບ່າວຕຽງກະ ບ່າວນົງເຄີຍຢູ່ເຄີຍກິນນຳກັນກະສຸດໆ ພີ່ນ້ອງເນາະ ທຸ່ມເທ. ຄືບ່າວນົງກະບໍ່ໄດ້ຍ້ອງຕົນເອງພີ່ນ້ອງເນາະ ເອົາຄວາມດີເຂົ້າຕົວເອງກະບໍ່ ແຕ່ວ່າສິ່ງທີ່ບ່າວນົງເຮັດພີ່ນ້ອງເນາະ ນັບແຕ່ລົງມືເຮັດ ຊ່ວຍເຫຼືອຄົນພີ່ນ້ອງເນາະ ເອົາແທ້ເອົາວ່າເດ້ພີ່ນ້ອງເນາະ ມາເວົ້າເລື່ອງບ່າວນົງໂລດພີ່ນ້ອງເນາະ ທີ່ຊ່ອຍເຫຼືອຫັ້ນນະ ຄືສາວບຸນນັ້ນແຫຼະ ບ່າວນົງເຂົ້າໃຈໂລດວ່າ ເອີ ມັນຈຸກໂລດພີ່ນ້ອງເນາະ ຈຸກໂລດ ຖ້າມັນເປັນແບບນັ້ນເນາະ ໃນເຄສທີ່ເຮົາຊ່ອຍພີ່ນ້ອງເນາະ ທີ່ເຮົາຊ່ອຍ ເຮົາທຸ່ມເທນະ ເຮົາອີ່ຕົນສົງສານຫັ້ນນະ ສ່ຳເທົ່າ ສ່ຳນ້ອງສ່ຳນຸ່ງ ສ່ຳຄອບຄົວດຽວກັນນັ້ນແຫຼະພີ່ນ້ອງເນາະ ເພື່ອເຮົາສົງສານ ສ່ຳເຮົາຊິ ເຮົາຖ່າຍ ສ່ຳເຮົາຊິໄດ້ເງິນຈາກຜູ້ໃຫຍ່ເພິ່ນເນາະ ແລ້ວກະຈາກຜູ້ໃຫຍ່ເພິ່ນຊິມອບເງິນໃຫ້ເຮົາ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເນາະ. ຄືເພິ່ນວ່າແຫຼະ ຫາເງິນແຕ່ລະກີບ ແຕ່ລະບາດ ແຕ່ລະສິບຊາວພັນ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເນາະ. ກໍຄືເຮົານີ້ໄປຫາເງິນ ເອົ້າ ສົມມຸດເຮົາຮັບຈ້າງຮັບບາຍ ຖ້າເຮົາບໍ່ສູ້ບໍ່ຊົນ ເຮົາບໍ່ຈັກໝູ່ດູຖູກ ບໍ່ຈັກໝູ່ເວົ້າໝູ່ວ່າເດ້ ພີ່ນ້ອງເອີຍເນາະ. ແຕ່ວ່າຄົນທີ່ໄດ້ຮັບຈະບໍ່ຮູ້ວ່າເຂົາລຳບາກແບບໃດພີ່ນ້ອງເນາະ ເຂົາໄດ້ມາແບບໃດ ມາມອບເງິນໃຫ້ເຮົາປຶບ ເຮົາມາເຮັດນັ້ນເຮັດນີ້ ເຮົາໄດ້ນະ ເຮົາໄດ້ແບບເປັນຫຼັກເປັນຫຼັງພີ່ນ້ອງເນາະ. ໄດ້ກິນແນວໃດເຮົາບໍ່ໄດ້ກິນ ເຮົາກໍໄດ້ກິນພີ່ນ້ອງເນາະ. ແມ່ນຢູ່ເພິ່ນບໍ່ໄດ້ລ້ຽງເຮົາຈົນ ເອີ້ນວ່າຕະຫຼອດຊີວິດ ແຕ່ວ່າສິ່ງທີ່ເຮົາບໍ່ໄດ້ກິນ ເຮົາກໍໄດ້ກິນ ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ເຫັນ ສິ່ງທີ່ເຮົາບໍ່ເຄີຍສຳຜັດ ເຮົາກໍໄດ້ສຳຜັດຫັ້ນນະ ພີ່ນ້ອງເນາະ. ກໍເລີຍວ່າເຫັນສາວບຸນແລ້ວ ບ່າວນົງກໍຈຸກພີ່ນ້ອງເນາະ ໃນສິ່ງທີ່ເຮົາທຳຄວາມດີ ເຮົາຊ່ອຍຢ່າງເຕັມທີ່ພີ່ນ້ອງເນາະ. ກະຄືບ່າວນົງເນາະ ທັງທີມງານລາວໃຕ້ພີ່ນ້ອງເນາະ ກະບໍ່ຢາກໃຫ້ເປັນແບບນັ້ນພີ່ນ້ອງເນາະ. ກະຄືບ່າວນົງວ່າແຫຼະ ທາງຜູ້ໃຫຍ່ເພິ່ນເຫັນແບບນັ້ນພີ່ນ້ອງເນາະ ມັນກະເບື່ອລະໜ່າຍພີ່ນ້ອງເນາະ. ໃນສິ່ງທີ່ເຮົາຊ່ອຍນະ ມັນເບື່ອ ເຮົາເຂົ້າໄປແລ້ວ ເຮົາຊ່ອຍແລ້ວ ມັນເຫັນແບບນັ້ນແລ້ວເນາະ. ຫຼາຍໆ FC ຫຼາຍໆຜູ້ໃຫຍ່ເພິ່ນເນາະ ທີ່ຕິດຕາມທີ່ເບິ່ງ ມັນກະແບບແຕ່ກີ້ພີ້ເນາະ ແຕ່ກີ້ແຕ່ກ່ອນນີ້ ທີ່ເຫັນບ່າວຕຽງຖ່າຍກະບໍ່ໄດ້ມີບັນຫາຫຍັງພີ້ເນາະ ເພາະເຮົາໄປຊ່ອຍຄົນທຸກດີເດ້ພີ້ເນາະ. ແລ້ວເຮົາກໍສຳພາດ ເຮົາກໍຕ້ອງຖາມວ່າ ເຈົ້າໃຫ້ຊ່ອຍບໍ່ນະ ເຈົ້າທຸກແທ້ບໍ່ ເຮົາເຂົ້າໄປເຖິງພີ້ເນາະ ຄືບ່າວນົງໄປຊ່ອຍແຫຼະ ຖ້າວ່າບໍ່ໃຫ້ຊ່ອຍ ເຮົາກະຊິບໍ່ເຂົ້າໄປຊ່ອຍພີ້ເນາະ. ຖ້າວ່າບອກຕອນແລກ ຖ້າເຮົາເຂົ້າໄປແລ້ວພີ້ເນາະ ເຮົາຊ່ອຍໄດ້ຮຽບຮ້ອຍ ບັດມາເວົ້ານຳຫຼັງນີ້ ເຮົາກະເອົາຄືນບໍ່ໄດ້ພີ້ເນາະ ຄືຜູ້ໃຫຍ່ເພິ່ນວ່າແຫຼະ ມັນກະເສຍຄວາມຮູ້ສຶກຜູ້ໃຫຍ່ເພິ່ນ ແລ້ວກະເສຍທັງເງິນແດ່ພີ້ເນາະ ທີ່ຜູ້ໃຫຍ່ເພິ່ນເອົາໄປໃຫ້ຄົນທຸກຄົນຍາກ ກະເພິ່ນກະຢາກຍາກແດ່ພີ້ເນາະ. ຄືດຽວນີ້ແຫຼະ ຄືບ່າວນົງວ່າແຫຼະ ຍາກເພິ່ນຊິຊ່ອຍ ເພາະເພິ່ນດູຕົນ ບັດນີ້ເພິ່ນມາເຫັນໃນຄລິບແບບນັ້ນພີ້ເນາະ ເຫັນແລ້ວເພິ່ນກະມັນເບື່ອ ມັນລະນາຍນະ ເອີ້ນວ່າມັນແບບ ກໍຄືເຮົາໄປທຳບຸນຊະພີ້ເນາະ ໄປເຂົ້າວັດຊະ ແບບບ່າວນົງຊິບັນຍາຍໃຫ້ແບບໃຫ້ເຫັນເລີຍເນາະ ຄືເຮົາໄປເຂົ້າວັດ ສົມມຸດເນາະ ເຮົາເອົາເງິນເຮົານີ້ເນາະ ກໍແມ່ນຢູ່ ຄືພະພຸດທະເຈົ້າເພິ່ນສອນວ່າ ເຮົາໃຫ້ແລ້ວ ເພິ່ນຊິໄປເຮັດຫຍັງກໍຢ່ານະ ແຕ່ວ່າເຮົາໃຫ້ແລ້ວບັດນີ້ເນາະ ເຮົາໃຫ້ແລ້ວ ແຕ່ວ່າເຮົາເຫັນພະສົງອົງພະເຈົ້າເພິ່ນ ມັນປະພຶດບໍ່ດີຄືແນວນັ້ນເນາະ ໃນເວົ້າເລື່ອງໃນສາສະໜາພີ້ເນາະ ເຮົາກໍເບິ່ງແລ້ວມັນກໍ ມັນເບື່ອນະ ມັນລະນາຍນະເນາະ ກໍຄືເຮົາເຮັດນີ້ແຫຼະ ເຮົາເຮັດຄວາມດີເນາະ ບັດສົມມຸດມື້ນັ້ນ ມັນເກີດຂຶ້ນຄືສາວບຸນເພິ່ນວ່າເນາະ ມັນເກີດຂຶ້ນມາຄືແບບເລື່ອງສາວບຸນນີ້ປຶບ ເຮົາໄປຊ່ອຍ ເຮົາຊ່ອຍ ບໍ່ຈັກ ຄືເຮົາໄປຊ່ອຍນີ້ ຄືບ່າວນົງເນາະ ຂີ່ລົດເນາະ ລົດຈັກອີ່ຫ້າງນີ້ແຫຼະ ຕາກຝົນ ຕາກລົມ ຕາກສາລະພັດສຳມະປິເນາະ ຊ້ຳຊິໄດ້ເຮືອນຫຼັງໜຶ່ງ. ຕອນນັ້ນບ່າວນົງບໍ່ທັນມີລົດຈັກໃໝ່ດອກ ລົດຈັກອີ່ຫ້າງພີ້ເນາະ ໂສ້ຂາດ ຢາງຮົ່ວ ເພື່ອຊິໃຫ້ເຂົາໄດ້ເຮືອນເປັນຫຼັງເນາະ ເພື່ອເຂົາຊ່ອຍເຂົາ ຜູ້ໃຫຍ່ເພິ່ນກໍເຫັນໃນການເຮົາທຸ່ມເທ ຖ້າເຫັນເຮົາຊ່ອຍເຫຼືອ ເຮົາຊ່ອຍແທ້ເນາະ ຜູ້ໃຫຍ່ເພິ່ນເຫັນ ເພິ່ນກໍຊ່ອຍພີ້ເນາະ ຊ່ອຍແລ້ວບາດນີ້ເພິ່ນກໍໄດ້ ເພິ່ນກໍມີຄວາມຮູ້ສຶກແບບອີ່ມບຸນພີ້ເນາະ ເພິ່ນເຫັນໃນສິ່ງທີ່ເຮົາຊ່ອຍແລ້ວ ຄົນທີ່ເຮົາຊ່ອຍປຶບ ເພິ່ນກໍນອບນ້ອມຖ່ອມຕົວ ເອີ້ນວ່າຮູ້ບຸນຄຸນຫັ້ນນະ ເຮົາກໍ ຜູ້ໃຫຍ່ເພິ່ນກໍປາບປື້ມ ເອີ້ນວ່າໄດ້ຊ່ອຍ ເອີ້ນວ່າໄດ້ບຸນເນາະ ຜູ້ໃຫຍ່ເພິ່ນກໍບໍ່ໄດ້ຫວັງຫຍັງຫຼາຍດອກ ຢາກຊ່ອຍໃຫ້ເຈົ້າຫຼຸດພົ້ນ ແລະເຈົ້າມີຄວາມສຸກ ແລະເຈົ້າເຮັດຄວາມດີເນາະ ຊ່ວຍເຫຼືອສັງຄົມ ເອີ້ນວ່າເປັນລູກ ເອີ້ນວ່າຂອງແມ່ຂອງພໍ່ທີ່ດີ ເພິ່ນກະດີໃຈຫັ້ນນະ ຄືບ່າວນົງໄປຄືກັນແບບນັ້ນແຫຼະເນາະ ຄືທີມງານໄປຊ່ອຍ ເຮົາຊ່ອຍດ້ວຍໃຈນະ ເຈົ້າໄດ້ແລ້ວກະບໍ່ໄດ້ຫວັງອີ່ຫຍັງພີ້ເນາະ ຄືບ່າວນົງກະບໍ່ໄດ້ໄປຢ້ຽມຢາມ ຄືນ້ອງສາລີກໍບໍ່ໄດ້ຢ້ຽມຢາມດົນໄດ໋ພີ້ເນາະ ເພາະເຮົາເຮັດແລ້ວ ແລ້ວເຮົາກໍບໍ່ໄດ້ໄປຫຍຸ້ງນະ ຢາມໄດ້ກໍປະມານເດືອນໜຶ່ງສອງເດືອນ ເຮົາຢູ່ໄດ້ສ່ຳນັ້ນແຫຼະ ເຮົາໄປເບິ່ງໄປຫຍັງ ເພິ່ນວ່າໃຫ້ເພິ່ນປັບສະພາບໃນການຢູ່ເຮືອນຢູ່ຊານໃໝ່ເນາະ ສອບຖາມຊື່ໆ ຖ້າວ່າໄດ້ປີໜຶ່ງສອງປີແຫຼະ ເຮົາກໍບໍ່ໄດ້ໄປຢ້ຽມໄປຢາມໃດ ຄືນ້ອງເດີມກໍດົນໆເທື່ອໜຶ່ງ ບ່າວນົງໄປຢ້ຽມຢາມ ຢ້ານເຈັບເອັນອຸ່ນບໍ່ແນວນັ້ນເນາະ ກໍຄັນ FC ເພິ່ນໃຫ້ໄປ ເຮົາກໍໄປແນວນັ້ນ ສິ່ງທີ່ເຮົາຊ່ອຍ ຖ້າມີເລື່ອງມີລາວເນາະ ມີເລື່ອງມີລາວຄືແນວນີ້ແຫຼະ ຖ້າວ່າເຈົ້າໄປຂາຍ ຫຼືວ່າເຈົ້ານັ້ນເນາະ ເພາະມັນກໍມີໃນບົດບັນທຶກຮຽບຮ້ອຍ ຄືບ່າວນົງກໍໄປຂາຍໄປຫຍັງ ຖ້າຜູ້ໃຫຍ່ເພິ່ນເຫັນ ເພິ່ນຊ່ອຍ ເພິ່ນກໍບໍ່ຄັກບໍ່ແນ່ແຫຼະເນາະ ເພິ່ນກໍ ເຮົາຊ່ອຍນະເນາະ ຄືເຮົາຊ່ອຍນະ ໝູ່ຊິໄປຂາຍເອົາເງິນອີກ ໄປໃຊ້ໄປກິນຫັ້ນນະ ເອີ້ນວ່າໄປໝົດອີກ ບາດນີ້ ເຮົາຢາກໃຫ້ຫຼຸດພົ້ນຈາກຄວາມທຸກຫັ້ນແຫຼະ ເພິ່ນຈຶ່ງຊ່ອຍເນາະ. ຢາກມີບ່ອນຢູ່ບ່ອນເຊົາ ກໍແບບນັ້ນ ເພິ່ນຊ່ອຍ ຊ່ອຍດ້ວຍ ເຮົາບໍ່ໄດ້ຫວັງດອກວ່າ ຊິມາຕອບແທນບຸນຄຸນໃຫ້ຜູ້ໃຫຍ່ເພິ່ນອີ່ຫຍັງ ຫຼືວ່າຕອບແທນເຮົາເນາະ. ກໍຄືຄັນວ່າບ່າວນົງໄປນັ່ງແບບນັ້ນເນາະ ໃນຫ້ອງການບ້ານຫ້ອງການເມືອງໄປນັ່ງ ແລ້ວມີຫາງສຽງເວົ້າແບບນັ້ນເນາະ ມັນກໍຈຸກຄືກັນແຫຼະ ຄືບ່າວຕຽງເພິ່ນວ່າເນາະ ຄືວ່າ ເອີ້ນວ່າສາວບຸນເພິ່ນວ່າຫັ້ນແຫຼະ ມັນກໍຈຸກ. ແຕ່ວ່າຄັນວ່າຍອມ ຍອມສາລະພາບ ເອີ້ນວ່າມັນ ເອີ້ນວ່າຮູ້ບໍ່ເຖິງການອີ່ຫຍັງເນາະ ເປັນເດັກເປັນນ້ອຍ ເດັກນ້ອຍຫຍັງກະ ເຮົາກະໃຫ້ອະໄພໄດ້ເນາະ. ແຕ່ວ່າຖ້າບໍ່ຍອມກະເປັນເລື່ອງແນວອື່ນອີກ ແລ້ວກະບັນຫາມັນກະເຂົ້າມາຫາທາງສາຍບຸນເນາະ. ຜູ້ໃຫຍ່ເພິ່ນກະຕ້ອງຜ່ານເຮົາ ບາດເຮົາກໍຕ້ອງໄປຖາມເຂົາ ຖາມເຂົາຫຼາຍກະເຂົາວ່າເຮົາຈູ້ຈີ້ ຈູ້ຈີ້ຫຍັງຫັ້ນແຫຼະ. ທຸກສິ່ງທຸກຢ່າງກໍຄືບັນຫາ ມັນບໍ່ໄດ້ຈູ້ຈີ້ຫຍັງດອກເນາະ ເຮົາກໍບໍ່ໄດ້ໄປຢ້ຽມໄປຢາມຫຍັງດອກ. ຖ້າບໍ່ມີເລື່ອງມີບັນຫາຫຍັງທີ່ເຮົາຊ່ອຍໄປ ເຮົາກໍບໍ່ໄດ້ໄປວົນໄປວາຍສັງເນາະ ຊ່ອຍແລ້ວແລ້ວໄປຫັ້ນນະ ເຮົາກໍບໍ່ໄດ້ທວງບຸນຂອງບຸນຄຸນຫຍັງດອກ. ເຫັນແລ້ວກໍທັກ ບໍ່ເຫັນ ເຫັນບໍ່ທັກກໍບໍ່ເປັນຫຍັງເນາະ ຄືບ່າວນົງວ່າ ກໍໄປສອນນ້ອງເພິ່ນນັ້ນແຫຼະ. ເຫັນອ້າຍຢູ່ຫັ້ນຢູ່ນີ້ທັກຫາກະດີເນາະ ບໍ່ທັກກໍບໍ່ເປັນຫຍັງ ເພາະເຮົາກໍບໍ່ໄດ້ອີ່ຫຍັງມາກມາຍ ມີແຕ່ວ່າຊ່ອຍໃຫ້ເພິ່ນຫຼຸດຈາກຄວາມທຸກທີ່ເຄີຍຢູ່ໄປເນາະ ກະຕູບນ້ອຍໆ ແລ້ວກໍມາເປັນເຮືອນໃຫຍ່ໝົດເທົ່ານັ້ນໄປເນາະ. ຢູ່ອຸ່ນນອນອຸ່ນ ເອີ້ນວ່າຝົນບໍ່ພະ ເອີ້ນວ່ານ້ຳບໍ່ຮົ່ວໃສ່ຫົວ ກະດີໃຈນຳ ເອີ້ນວ່ານ້ອງໆເພິ່ນເນາະ ຄົນທຸກຄົນຍາກຫັ້ນແຫຼະ ທີ່ທີມງານເຄີຍຊ່ອຍ. ຖ້າວ່າມັນເປັນແບບນັ້ນກະບໍ່ຕິ ແຕ່ວ່າຜູ້ໃຫຍ່ເນາະ ພີ່ນ້ອງເນາະ. ແຕ່ວ່າສາຍບຸນຄືບ່າວນົງກະເບື່ອລະໜ່າຍເດ້ພີ່ນ້ອງເນາະ ຄືນີ້ແຫຼະ ຄັນໄປຊ່ອຍ ຄັນວ່າເປັນແບບນັ້ນ ແຕ່ວ່າທາງລາວໃຕ້ກະຍັງບໍ່ທັນມີພີ່ນ້ອງເນາະ. ກະເພິ່ນໄປຢ້ຽມຢາມນ້ອງໆ ເພິ່ນກະຍິ້ມແຍ້ມແຈ່ມໃສຫັ້ນນະ ເພິ່ນກະຕ້ອນຮັບເປັນຢ່າງດີ ດີ ແຕ່ວ່າເພິ່ນກະມີແຕ່ວ່າເພິ່ນວ່າ ຄືບໍ່ມາຢ້ຽມຢາມແດ່ນະ ເພິ່ນຈະມີແຕ່ເພິ່ນທາບທາມຫັ້ນນະເນາະ ເພິ່ນຖາມວ່າຢ້ຽມຢາມແດ່ ກະບໍ່ໄດ້ຍິນວ່າ ບໍ່ຢາກໃຫ້ມາອີ່ສັງ ກະຍັງບໍ່ທັນໄດ້ຍິນພີ່ນ້ອງເນາະ ຂ່າວແບບນັ້ນ. ແຕ່ວ່າກໍບໍ່ຢາກໃຫ້ມັນມີຫັ້ນແຫຼະເນາະ ສິ່ງທີ່ເຮົາໄປແລ້ວດົນໆ ບໍ່ແມ່ນເຮົາຊິໄປຄູ່ມື້ຄູ່ວັນເນາະ ເຮົາກໍໄປອັບເດດໃຫ້ FC ເບິ່ງ ໃຫ້ FC ເພິ່ນທີ່ຕິດຕາມຫັ້ນນະ ແລ້ວກໍຜູ້ໃຫຍ່ເພິ່ນທີ່ຊ່ອຍເຫຼືອ ເພິ່ນກໍຢາກໄປ ເພິ່ນກໍຢາກເບິ່ງຫັ້ນນະ ເພາະວ່າຄືເຮົາ ເຮົາກໍຕ້ອງຢາກເບິ່ງຫັ້ນແຫຼະເນາະ ຄືເຮົາໄປເຮັດຮົ້ວເຮັດສວນຫັ້ນນະ ແມ່ນຢູ່ເຮົາເຮັດຖິ້ມເຮັດຫຍັງ ເອີ້ນວ່າເຮົາໄປປູກແລ້ວກໍແລ້ວ ແຕ່ເຮົາກໍຢາກເບິ່ງຜົນງານເນາະ ວ່າມັນຊິງາມບໍ່ ຍັງງາມຄືເກົ່າບໍ່ນະ ເພິ່ນກໍຢາກເບິ່ງແບບນັ້ນ ຜູ້ໃຫຍ່ເພິ່ນເນາະ. ແລ້ວກໍເຮົາກໍໄປອັບເດດ ຖ້າມັນເປັນແບບ ຄືສາວບຸນເພິ່ນກະ ໂອ້ FC ກະຄອມເມັນຫຼາຍຫັ້ນແຫຼະເນາະ ບ່າວນົງໄປອ່ານກໍເປັນພັນ ຄືຊ່ອງບ່າວຕຽງກໍເປັນພັນ ມັນບໍ່ໜ້າຈະເກີດຂຶ້ນເນາະ ເພາະວ່າມັນເປັນເຄສສອງເທື່ອແລ້ວ ທາງສາຍບຸນລາວກາງເພິ່ນເນາະ ເປັນແບບນີ້ ແຕ່ວ່າທາງລາວກາງຈະເຮັດແຕ່ເຮືອນດິນເນາະ ແຕ່ວ່າທາງລາວໃຕ້ເຮົານີ້ມີແຕ່ເປັນເຮືອນໄມ້ເນາະ ແຕ່ເຮືອນໄມ້ນີ້ກໍຍັງຊິບໍ່ແລ້ວ ແລ້ວເອີ້ນວ່າຄົນທີ່ຊ່ອຍ ຄືບ່າວນົງຊ່ອຍນີ້ກໍເປັນສະພານນີ້ກໍຫາໃຜເນາະ ແນວໃດຊິໃຫ້ແລ້ວເຮືອນຊານນັ້ນແຫຼະ ແນວໃດຊິມີຄົນຊ່ອຍເນາະ ການເວົ້າການວ່າການສຳພາດນັ້ນແຫຼະ ກໍຖ່າຍໃຫ້ພໍ່ແມ່ພີ່ນ້ອງ ກໍຖ່າຍໃຫ້ຜູ້ໃຫຍ່ເພິ່ນເຫັນຈາກໃຈເນາະ ຈາກໃຈທີ່ເຮົາສຳພາດ ການເວົ້າການວ່າຫັ້ນແຫຼະ ເຮົາຖາມເພື່ອໃຫ້ເພິ່ນໄດ້ເຮືອນເນາະ ແລ້ວກະຖາມຄວາມສຸກດິບເພິ່ນ ເອີ້ນວ່າບໍ່ແມ່ນນ້ອຍໆເນາະ ແມ່ນວ່າຍອດວິວກໍເຮົາກໍບໍ່ໄດ້ຫຼາຍປານນັ້ນດອກເນາະ ໄດ້ເງິນໄດ້ຄຳ ເຮົາກໍເອົາເງິນຈຳນວນນັ້ນ ເຮົາກໍໄປຊ່ອຍເພິ່ນຄືເກົ່າຫັ້ນແຫຼະ ເອີ້ນວ່າຊື້ຢູ່ຊື້ກິນ ແລ້ວກໍຊ່ອຍເຫຼືອຄົນທຸກຄົນຍາກອີກເນາະ. ຈຳນວນໜຶ່ງເຮົາກໍຊື້ນ້ຳມັນ ຊື້ກິນຊື້ຢາຫັ້ນນະ. ມັນໄປເວົ້າເລື່ອງຫາກະແສຫຍັງ ມັນກໍເປັນໄປບໍ່ໄດ້ເນາະ. ຖ້າວ່າຜູ້ໃຫຍ່ເພິ່ນບໍ່ແຕ່ງຕັ້ງ ເຮົາກໍບໍ່ໄດ້ເຂົ້າໄປເນາະ. ຄື FC ວ່າແຫຼະ ຊ່ອຍແລ້ວກໍແລ້ວໄປນະ ເຮົາກໍບໍ່ໄດ້ໄປນຳ ຄືບ່າວນົງໄປຊ່ອຍເນາະ ຊ່ອຍນີ້ ເພິ່ນຢາກໃຫ້ເຮົາເປັນສະພານບຸນເນາະ ເຮົາກໍຕ້ອງໄປຊ່ອຍ ຄືຄອບຄົວນ້ອງຈັນທະນາ ໄດ້ແລ້ວ ໄດ້ທຸກສິ່ງທຸກຢ່າງແລ້ວ ກໍຍັງຊິໄປຢ້ຽມໄປຊ່ອຍອີກ ເພິ່ນວ່າ ເລື່ອງຢ້ຽມເຮົາຕ້ອງໄປຢ້ຽມເນາະ ເດືອນໜຶ່ງສອງເດືອນເທື່ອໜຶ່ງໄປຢ້ຽມນະ. ແຕ່ວ່າຊ່ອຍນີ້ເຮົາບໍ່ໄດ້ຢາກໃຫ້ຊ່ອຍແລ້ວ ເພາະມັນກະ ເອີ້ນວ່າ ໄດ້ສົມມາພາຄວນແລ້ວເນາະ ຢາກໄປໃຫ້ຊ່ອຍຄົນທຸກຄົນຍາກ ຄົນອື່ນກໍມີນະ ແຕ່ວ່າຜູ້ໃຫຍ່ເພິ່ນເນາະ ກໍເພິ່ນຮັກຫັ້ນນະ ເພິ່ນໄດ້ຮັກແລ້ວ ເພິ່ນກໍຢາກຊ່ອຍ ຢາກໃຫ້ກິນຢູ່ ຄືລູກຫັ້ນແຫຼະເນາະ ກໍເພິ່ນກໍຢາກຊ່ອຍແບບນັ້ນເນາະ. ເຮົາກໍເປັນສະພານບຸນໃຫ້ ເພາະວ່າເພິ່ນຊິເຮັດແນວໃດ ຊິໃຫ້ສາຍບຸນ ເພິ່ນວ່າຢາກໃຫ້ເປັນສະພານບຸນໃຫ້ຫັ້ນນະ ເພິ່ນຊິຊ່ອຍຕົງເລີຍ ກໍເພິ່ນກໍບໍ່ກ້າ ເພາະວ່າເພິ່ນຕ້ອງຊ່ອຍຈາກເຮົາໄປໃຫ້ເພິ່ນ ເພິ່ນບໍ່ໄດ້ຊ່ອຍວ່າໃຫ້ແນວນັ້ນແນວນີ້ເນາະ. ແລ້ວກໍຄືເຮົາຊ່ອຍແລ້ວເນາະ ຖ້າວ່າເຂົາໄປຄ້າໄປຂາຍ ເຮົາກະ ໂຕນັ້ນມັນກະຜິດຢູ່ແລ້ວເນາະ ຜິດ ເພາະວ່າເຮືອນຊານບ້ານຊ່ອງ ທຸກບາດທຸກໄມ້ເສັ້ນທຸກອັນ ຕະປູທຸກອັນ ເອີ້ນວ່າມັນກະລ້ວນແຕ່ຜູ້ໃຫຍ່ເພິ່ນເປັນຜູ້ຊື້ຫັ້ນແຫຼະເນາະ. ຄືເຮົາມັນກະບໍ່ມີຫຍັງ ຄືບ່າວນົງກໍບໍ່ໄດ້ມີສິດຫຍັງໃນເຮືອນຊານນັ້ນເນາະ. ຄືເພິ່ນວ່າແຫຼະ ນີ້ເປັນເຮືອນທີມງານຊ່ອຍ ມັນບໍ່ແມ່ນວ່າແຕ່ວ່າທີມງານເນາະ ເປັນຫຼັກໆກໍຄືທາງຜູ້ໃຫຍ່ເພິ່ນພຸ້ນແຫຼະ. ທາງຜູ້ໃຫຍ່ເພິ່ນວ່າ ເຮືອນຫຼັງນີ້ເນາະ ເພິ່ນວ່າແບບໃດ ເຮົາກໍຕ້ອງໄປແບບນັ້ນຫັ້ນນະ ເພາະເປັນເງິນຂອງເພິ່ນ ກໍເລີຍວ່າເຮົາຕ້ອງເຄົາລົບຄວາມຕັດສິນໃຈຂອງຜູ້ໃຫຍ່ເພິ່ນເນາະ ມີບົດບັນທຶກຮຽບຮ້ອຍຫັ້ນນະ ກໍຄືແນວນັ້ນແຫຼະພີ່ນ້ອງເນາະ. ກໍບ່າວນົງກໍເວົ້າຍາວ ກໍບໍ່ຢາກອອກມາເວົ້າດອກເລື່ອງນີ້ ກໍມັນເຫັນແລ້ວກໍຢ້ານເນາະ. ກໍແນວນັ້ນແຫຼະ ທາງຜູ້ໃຫຍ່ເພິ່ນມັນເບື່ອລະໜ່າຍຫຼາຍ ກໍຄືເພິ່ນເຫັນແບບນັ້ນແຫຼະ ເພິ່ນກໍບໍ່ຢາກຊ່ອຍ ກໍບໍ່ຕິເພິ່ນເນາະ. ຄືທີມງານສາຍບຸນກະຄົນດີກໍມີ ຄົນບໍ່ດີກໍມີເນາະ. ທຸກ ດີ ເອີ້ນວ່າດີເຮັດແທ້ທຳຈິງຫັ້ນນະ ຄົນບໍ່ດີກໍຄືເຮັດເພື່ອໄດ້ຍອດວິວກໍມີເນາະ. ແຕ່ວ່າຄົນເຮັດທຳຈິງມັນຫຼາຍ ແລ້ວກໍຄົນສ່ວນໜ້ອຍຊື່ເນາະ ທີ່ເຮັດບໍ່ດີແບບນັ້ນ ແຕ່ສ່ວນຫຼາຍກໍຄືເຮັດແທ້ທຳຈິງຫັ້ນແຫຼະ ຊ່ອຍຢ່າງເຕັມທີ່ ທຸກກໍຄືທຸກອີ່ຫຼີຫັ້ນນະ ຫາ ຄືບ່າວນົງຂີ່ລົດ ຂີ່ຈົນເກືອບຕົກລົງເຫວເນາະ ສ່ຳຊິໄດ້ເຮືອນເປັນຫຼັງໃຫ້ເຂົາເນາະ ສູ້ຊົນຖ່າຍຊີວິດຕົນເອງ ເຂົາອີ່ຕົນ ຜູ້ໃຫຍ່ອີ່ຕົນກໍເລີຍວ່າ ເອົາ ຊ່ອຍຊະ ໃຫ້ເຈົ້າເປັນສະພານບຸນໃຫ້ເນາະ. ເພິ່ນກໍໄດ້ບຸນກຸສົນ ບ່າວນົງກໍເນາະ ຂໍອະນຸໂມບຸນນຳເພິ່ນຫັ້ນແຫຼະ ກໍເຮົາບໍ່ວ່າດອກ ໄດ້ບຸນເນາະ ພຽງວ່າເພິ່ນເມດຕາ ເອີ້ນວ່າເພິ່ນກໍຂໍໃຫ້ເພິ່ນແຫຼະໄດ້ບຸນຫຼາຍໆກວ່າເຮົາ ເຮົາເປັນແຄ່ສະພານເນາະ ເປັນຂົວຕໍ່ໃຫ້ ກໍບໍ່ຢາກໃຫ້ມັນເກີດອີກເນາະ ເລື່ອງແບບນີ້ຫັ້ນນະ ຄືທາງລາວໃຕ້ກໍບໍ່ຢາກໃຫ້ມັນເກີດ. ຖ້າວ່ານ້ອງໆເພິ່ນເນາະ ທີ່ເບິ່ງຄືທາງລາວໃຕ້ເນາະ ທີ່ທີມງານຄືທາງບ່າວນົງເຄີຍຊ່ອຍເຫຼືອຫັ້ນແຫຼະ ຖ້າໄດ້ເຂົ້າເບິ່ງໃນຄລິບນີ້ ກໍຖ້າໄດ້ເບິ່ງຈົບເນາະ ຈົນວິນາທີສຸດທ້າຍຕອນນີ້ ກໍຢາກຝາກຫັ້ນແຫຼະເນາະ ໃຫ້ຄິດດີໆນະ ໃນການເວົ້າການວ່າ ໃນການໂພສອີ່ຫຍັງຫັ້ນນະ ເພາະວ່າບາງຄັ້ງບາງທີຄວາມຮູ້ ເອີ້ນວ່າຮູ້ບໍ່ຮູ້ຮອບດ້ານກໍມີເນາະ ບາງທີຄຽດຮ້າຍພໍ່ແມ່ກໍມີ ຢາກໂພສນັ້ນໂພສນີ້ເນາະ ທຸກສິ່ງທຸກຢ່າງຫັ້ນແຫຼະ ເອີ້ນວ່າເຮືອນຫຼັກພັກໃຫຍ່ເພິ່ນເຮັດໃຫ້ ເຮົາກໍຕ້ອງດູແລ ເຮົາຮັກສາແຫຼະ ເພາະວ່າ ເອີ້ນວ່າຖ້າເພິ່ນບໍ່ຊ່ອຍ ບໍ່ແມ່ນວ່າບ່າວນົງດູຖູກດອກພີ່ເນາະ ຖ້າວ່າເພິ່ນບໍ່ຊ່ອຍ ຜູ້ໃຫຍ່ບໍ່ຊ່ອຍພີ່ເນາະ ແລ້ວກໍບໍ່ເຈີທາງທີມງານ ຄືທາງລາວໃຕ້ນີ້ ໜ້າຈະບໍ່ມີໃຜໄດ້ດອກ ເຮືອນແບບທີ່ທີມງານເຄີຍຊ່ອຍພີ່ເນາະ ໃນຊາດນີ້ຫັ້ນນະ ບໍ່ແມ່ນດູຖູກເດ້ພີ່ເນາະ ບໍ່ແມ່ນດູຖູກທາງຄອບຄົວເພິ່ນດອກ ຄອບຄົວນ້ອງໆທີ່ບ່າວນົງເຄີຍຊ່ອຍແຫຼະ ເພາະວ່າເພິ່ນບໍ່ມີອີ່ຫຼີຫັ້ນນະ ເຂົ້າຊິກິນຍັງບໍ່ມີຫັ້ນນະ ແລ້ວເພິ່ນກໍບໍ່ມີເງິນຊິໄປຊື້ໄມ້ຊື້ຕອກດອກພີ່ເນາະ ເພິ່ນບໍ່ມີປັນຍາດອກ ສຳລັບຄອບຄົວເພິ່ນໃດ ແຕ່ອະນາຄົດເອີ້ນວ່າລູກໆຫຼານຕອນນັ້ນບໍ່ຮູ້ພີ່ເນາະ ແຕ່ວ່າສຳລັບໃນທີ່ບ່າວນົງເຄີຍຊ່ອຍນີ້ ບໍ່ມີພີ່ເນາະ ຖ້າບໍ່ມີຜູ້ໃຫຍ່ເພິ່ນຊ່ອຍກໍຖືວ່າບໍ່ມີແຫຼະ ແນວນັ້ນແຫຼະ ຈັ່ງບ່າວນົງຈຶ່ງເລີຍວ່າ ຢາກໃຫ້ພວກນ້ອງໆເພິ່ນ ທີ່ທີມງານເຄີຍຊ່ອຍໃນລາວໃຕ້ນີ້ເນາະ ຢາກໃຫ້ຮັກສາຫັ້ນແຫຼະ ເອີ້ນວ່າເຮືອນຊານບ້ານຊ່ອງ ບໍ່ຢາກໃຫ້ມັນເກີດເລື່ອງຄືທາງທີມງານສາຍລາວກາງເພິ່ນພີ່ເນາະ ຄືສາວບຸນເພິ່ນໄດ້ໄປເຄຍຫັ້ນແຫຼະພີ່ເນາະ ກໍບໍ່ຢາກໃຫ້ມັນເກີດແບບນັ້ນ ບໍ່ຢາກໃຫ້ມີແບບນັ້ນພີ່ເນາະ ກໍອີ່ຕົນທາງຜູ້ໃຫຍ່ເພິ່ນນັ້ນແຫຼະພີ່ເນາະ ທີ່ເພິ່ນຊົດຊ່ອຍ ເພິ່ນຊົດຊ່ອຍກໍຍ້ອນເພິ່ນຮັກເຮົາເດ້ ບໍ່ແມ່ນຄັນເພິ່ນບໍ່ຮັກເພິ່ນບໍ່ຊ່ອຍ ເພິ່ນຮັກສ່ຳລູກສ່ຳເຕົ້າ ບາງຄັ້ງນີ້ລູກແທ້ໆເພິ່ນຍັງບໍ່ໄດ້ໃຫ້ປານນັ້ນເດ້ພີ່ເນາະ ເພິ່ນຢາກຊ່ອຍເຮົາ ເອີ້ນວ່າອົດ ເພິ່ນ ສົມມຸດເພິ່ນໄດ້ ເອົາ 100 ຫຼຽນເນາະ ເພິ່ນກໍແບ່ງໃຫ້ເຮົາເດ້ 20 ຫຼຽນຫັ້ນນະ ເພິ່ນເກັບໄວ້ ເກັບໄວ້ ເພື່ອເພິ່ນຊິຊ່ອຍຄົນທຸກ ບໍ່ແມ່ນນ້ອຍໆພີ່ເນາະ ຄືຢູ່ປະເທດລາວນີ້ມັນຫຼາຍ ຄົນທຸກຄົນຍາກມັນບໍ່ໄດ້ອຶດພີ່ເນາະ ຫຼາຍຫັ້ນນະ ແຕ່ວ່າເພິ່ນຊ່ອຍເຮົາແລ້ວ ຄືວ່າເປັນບຸນເຮົາກັບເພິ່ນຫັ້ນແຫຼະ ກົງກັນ ເອີ້ນວ່າມາເຈີກັນຫັ້ນນະ ມັນຈັ່ງໄດ້ຊ່ອຍກັນ ຄືບ່າວນົງວ່າ ກໍເລີຍຢາກໃຫ້ແນະນຳນ້ອງໆເພິ່ນເນາະ ບ່າວນົງໄປກໍແນະນຳນ້ອງໆເພິ່ນແບບນັ້ນແຫຼະ ມີຫຍັງກໍໃຫ້ເບິ່ງໃຫ້ຮັກສາຫັ້ນແຫຼະ ເຮືອນຊານບ້ານຊ່ອງເນາະ ເອີ້ນວ່າ ຖ້າວ່າເບິ່ງຄືນ້ອງສາລີບໍເນາະ ນ້ອງຫານ ນ້ອງກະເດີຍ ນ້ອງບອງເນາະ ທີ່ເຮືອນນ້ອງບອງກໍດຽວນີ້ກໍບໍ່ໄດ້ວ່າຫຍັງເດ້ເນາະ ນ້ອງບອງຢູ່ນຳບ່າວຕູນ ກໍບ່າວນົງກໍບໍ່ໄດ້ວ່າດອກ ວ່າຕ້ອງໄດ້ໃຫ້ພໍ່ແມ່ ແມ່ນຢູ່ ຜູ້ໃຫຍ່ເພິ່ນກໍບໍ່ໄດ້ວ່າຫຍັງ ເພາະມັນບໍ່ມີບັນຫາຫຍັງເດ້ ນ້ອງເພິ່ນກໍ ເອີ້ນວ່າມັນກໍມາລະຍາດດີນະ ບໍ່ໄດ້ເວົ້າອີ່ຫຍັງນະ ເພິ່ນກໍມອບໃຫ້ພໍ່ແມ່ເພິ່ນເບິ່ງ ຢູ່ເຮືອນຊານບ້ານຊ່ອງກໍແນວນັ້ນເນາະ ບ່າວນົງມັກ ເອີ້ນວ່າເຮັດແບບນັ້ນ ມັນຈັ່ງສະບາຍໃຈ ເຮົາບໍ່ມີບັນຫາຫຍັງຫັ້ນນະ ຄືນ້ອງສາລີ ສົມມຸດເອົາຜົວກໍໄປຢູ່ນຳຜົວກໍແລ້ວໄປເນາະ ເຮົາກໍປະໃຫ້ ເອີ້ນວ່າ ປູໃຫ້ພໍ່ເຖົ້າແມ່ເຖົ້າຢູ່ ນ້ອງນຸ່ງຢູ່ເນາະ ແຕ່ວ່າບໍ່ໃຫ້ຂາຍຫັ້ນນະ ບ່າວນົງແນະນຳໃຫ້ແບບນັ້ນ ທຸກສິ່ງທຸກຢ່າງຄືບໍ່ໃຫ້ຂາຍ ຜູ້ໃດຊິຢູ່ ຢູ່ໄດ້ ຖ້າວ່າຜິດໃຈຜູ້ໃຫຍ່ເພິ່ນແລ້ວເນາະ ກໍຄືນີ້ແຫຼະ ໃນເຂດສາວບຸນເພິ່ນວ່າແຫຼະ ເພິ່ນບໍ່ຢາກໃຫ້ແລ້ວນະ ບໍ່ຕີໃຜແຫຼະ ເພິ່ນວ່າ ມັນຜິດແລ້ວ ເຮົາກໍບໍ່ຢາກໃຫ້ ມັນ ເພິ່ນເຫັນແລ້ວມັນກໍເບື່ອຫັ້ນນະ ມັນລະນາຍ ລະນາຍໝົດເນາະ ກໍເລີຍຄືບ່າວນົງວ່າແຫຼະ ກໍບໍ່ຢາກເວົ້າຫຍັງຫຼາຍເນາະ ກໍມີແຕ່ສ່ຳນີ້ກ່ອນເນາະ ບ່າວນົງກໍບໍ່ຢາກມາເວົ້າດອກ ກໍມັນອົດບໍ່ໄດ້ຊື່ໆເນາະ ກໍບ່າວນົງກໍຊິທຳໜ້າທີ່ເປັນສາຍບຸນແບບນີ້ໜ້ອຍໆເນາະ ບ່າວນົງກໍຊິທຳໃຫ້ດີກວ່ານີ້ເນາະ ມີແຕ່ວ່າຕິຊົມມາໄດ້ເນາະ ບ່າວນົງກໍເຮັດເຕັມທີ່ແລ້ວ ທີ່ສຸດຊ່ອຍເຫຼືອຄົນທຸກຄົນຍາກເນາະ ເຖິງມັນຊິເຫັນ FC ວ່າຊິວ່າບໍ່ເຕັມທີ່ ກໍຂໍໂທດຂໍອະໄພເນາະ ຖ້າຜິດພາດບ່ອນໃດ ໃນການເວົ້າການວ່າ ຫຼືວ່າການກະທຳອັນໃດເນາະ ທາງທີມງານຢູ່ທາງລາວໃຕ້ເນາະ ທີ່ເຮັດຜິດພາດ ທາງ FC ຜູ້ໃຫຍ່ໃຈບຸນທຸກທ່ານກໍຕິຊົມໄດ້ເດີພີ່ນ້ອງເດີເນາະ ຕິເຕືອນມາໄດ້ ເພາະວ່າທຸກເສັ້ນທາງ ທຸກການບາດຍ່າງກໍຕ້ອງມີຄົນຕິເຕືອນເນາະ ມັນຈັ່ງໄປຮອດຝັ່ງຝັນໄດ້ເນາະ ທຸກເສັ້ນທາງຫັ້ນແຫຼະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ ຜິດພາດປະການໃດ ວາຈາໃດບໍ່ສຸພາບກໍຂໍໂທດຂໍອະໄພພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວນົງກະຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີເນາະ ໄປ ບາຍ. ບາຍບາຍພີ່ນ້ອງເອີຍ ຄ່ຳຄືນແລ້ວ.